ເຂົ້າໄປທີ່ໂປຣເຈັກເນາະ, ເຂົ້າໄປທີ່ New Project ຕັ້ງຊື່ໂປຣເຈັກທີ່ເຮົາຕ້ອງການເນາະ. ຫຼັງຈາກໃສ່ແລ້ວກົດໂອເຄໄປເລີຍ. ຫຼັງຈາກນັ້ນເຮົາຈະມາປ່ຽນຄ່າ coordinate ມັນເນາະ, ເລືອກເປັນ WGS84 ກົດໂອເຄໄປ. ເລືອກ projection ມັນເນາະ ບາດນີ້ ຄລິກເຂົ້າໄປ projection ເນາະ ແລ້ວກໍເລືອກເປັນ UTM ປ່ຽນ Central Meridian ເນາະ ໃຫ້ເປັນ 105. ຫຼັງຈາກນັ້ນກວດສອບເບິ່ງຂໍ້ມູນເນາະ ວ່າປ້ອນຖືກຕ້ອງໝົດແລ້ວບໍ່ ແລ້ວກໍກົດໂອເຄອອກໄປ. ແລ້ວກໍຫຼັງຈາກເສັດສິ້ນແລ້ວ ເຮົາກໍກົດໂອເຄໄປເລີຍ ເພື່ອເຊບເນາະ ເປັນອັນເສັດສິ້ນ. ເຂົ້າໄປທີ່ Tool ເນາະ ເລືອກເປັນ Auto Tool ເລືອກເປັນ Bitmap ເນາະ. ເຮົາຈະມາປ່ຽນຕົວເທິງເນາະ Bitmap ເລືອກເປັນ Google Water Map ເນາະ ເປັນອັນສຳເລັດເນາະ. ເລືອກໄປທີ່ Survey ເນາະ, ເລືອກໄປທີ່ Stakeout Point ເລືອກໄປທີ່ Point ເນາະ ແລ້ວ Add Point ທີ່ເຮົາຕ້ອງການ. ຫຼັງຈາກນັ້ນເລືອກ Point ເນາະ, ຫຼັງຈາກໄດ້ Point ແລ້ວ ເຮົາຄລິກໃສ່ Point ເທື່ອໜຶ່ງ ຈຶ່ງໄວ້ ແລ້ວໄປ Point Stakeout ເນາະ. ຫຼັງຈາກນັ້ນກໍຈະໄດ້ເປັນຂໍ້ມູນໃນການຊອກຫາຈຸດ. ເຂົ້າໄປທີ່ Input ເນາະ, ເຂົ້າໄປທີ່ Transformation ແລ້ວ Add ເອົາຈຸດເນາະ ທີ່ເຮົາຕ້ອງການ. ຕົວທີໜຶ່ງແມ່ນໃສ່ຈຸດ BM ເນາະ ທີ່ວ່າເຮົາວາງ RTK ໄວ້, ສົມມຸດເປັນຈຸດ O. ຕໍ່ໄປເປັນຕົວທີສອງເນາະ ເປັນຈຸດ BM ທີ່ວ່າເຮົາວາງ RTK ໄວ້ຄືກັນເນາະ. ໃນທີ່ນີ້ເຮົາຊິໃສ່ເປັນຈຸດ N ເນາະ. ຫຼັງຈາກນັ້ນເຮົາຈະກະກວດສອບເບິ່ງເນາະວ່າຖືກຫຼືບໍ່. ຫຼັງຈາກນັ້ນເຮົາກົດໂອເຄໄປ. ຫຼັງຈາກໄດ້ສອງຈຸດແລ້ວ ເຮົາຈະລອງຄິດໄລ່ເບິ່ງເນາະ ວ່າຜົນມັນໄດ້ຕາມນັ້ນ ຕາມຄວາມຕ້ອງການແລ້ວບໍ່. ຈະໄດ້ແລ້ວກົດໂອເຄ ແລ້ວກໍກົດ Apply ເນາະ ແລ້ວກໍກົດໂອເຄໄປເລີຍ. ກ່ອນອື່ນໃຫ້ເຮົາເຂົ້າໄປທີ່ Tool ເຂົ້າໄປທີ່ Other ເຂົ້າໄປທີ່ Spatial Distance ເນາະ. ຫຼັງຈາກນັ້ນມັນຈະມີສອງຕາຕະລາງໃຫ້ເຮົາເລືອກ ເປັນເລືອກຈຸດທີ່ເຮົາຕ້ອງການ. ເຂົ້າໄປເນາະ ເລືອກຕາຕະລາງທີໜຶ່ງ ເຂົ້າໄປບ່ອນເກັບໄຟລ໌ເນາະ From Database. ຫຼັງຈາກນັ້ນເລືອກຈຸດທີ່ເຮົາຕ້ອງການ. ໃນທີ່ນີ້ເຮົາຈະເລືອກເປັນຈຸດ O ເນາະ. ຫຼັງຈາກເລືອກຈຸດ O ຮຽບຮ້ອຍ ເຮົາຈະໄປເລືອກຈຸດທີສອງ ກໍຄືຈຸດສຸດທ້າຍເນາະ ກໍຄືໂຕທີສອງນີ້ ເລືອກເຂົ້າໄປ ເລືອກ From Database ເນາະ ຂໍ້ມູນທີ່ມີແລ້ວ. ຫຼັງຈາກນັ້ນເຮົາຈະເລືອກຈຸດທີສອງເນາະ ສົມມຸດເປັນຈຸດ K. ຫຼັງຈາກໄດ້ສອງຈຸດແລ້ວ ເຮົາຈະກົດຄິດໄລ່ເນາະ ກໍຄື Calculate ທາງລຸ່ມເນາະ. ຫຼັງຈາກກົດຄິດໄລ່ແລ້ວ ຄ່າເຮົາຈະໄດ້ອອກມາທາງກ້ອງເນາະ. ເຂົ້າໄປທີ່ຕັ້ງຄ່າເນາະ Setting ເລືອກເປັນ Bluetooth Manager ເນາະ ເສີດຫາລະຫັດຫົວທີ່ວ່າເຮົາຊິເຊື່ອມເນາະ. ຫຼັງຈາກຂຶ້ນມາແລ້ວ ເຮົາຈະກົດເຊື່ອມກັບລະຫັດຫົວທີ່ຂຶ້ນມາເນາະ. ຫຼັງຈາກເຊື່ອມໄດ້ແລ້ວ ເຮົາມາເຂົ້າ Setting ອີກເທື່ອໜຶ່ງ ເລືອກເປັນ Instrument Setting ເນາະ ເລືອກເປັນ Base Setting ກົດໂອເຄໄປເລີຍ. ເຮົາຈະມາເລືອກ Format ມັນເນາະ Message Format ເຂົ້າໄປເລີຍ. ເລືອກເປັນ RTCM32 ເນາະ. ມາກຳນົດ Position ໃຫ້ Base ພ້ອມເນາະ ກົດ ໂອເຄໄປເລີຍ. ປ້ອນຄວາມສູງຮຽບຮ້ອຍ ເຂົ້າ Data Link ເລີຍເນາະ. ເລືອກເປັນ Internal UHM ກົດ Start Base ເລີຍ ເປັນອັນສຳເລັດເນາະ. ອື່ນເຂົ້າໄປທີ່ Setting ເນາະ ເຂົ້າໄປ Bluetooth Manager ເລືອກເສີດຫາລະຫັດຂອງຫົວທີ່ເຮົາຊິເຊື່ອມເນາະ ເລືອກລະຫັດຫົວແລ້ວກໍກົດ Connect ໄປ. ຫຼັງຈາກໄດ້ແລ້ວ ເຂົ້າ Setting ອີກເທື່ອໜຶ່ງເນາະ ເຂົ້າ Instrument Setting ເລືອກເປັນ Base Setting ເນາະ ກົດໂອເຄໄປເລີຍ. ຫຼັງຈາກໄດ້ແລ້ວ ເຮົາຈະມາເລືອກ Message Format ໃຫ້ມັນເນາະ ກົດເຂົ້າໄປເລີຍ ເລືອກເປັນ RTCM 32. ຫຼັງຈາກນັ້ນເຮົາຈະມາກຳນົດ Base Position ໃຫ້ມັນ ກຳນົດຄ່າພິກັດໃຫ້ເບສເນາະ ກົດໂອເຄໄປເລີຍ. ປ້ອນຄວາມສູງຮຽບຮ້ອຍແລ້ວເນາະ ແລ້ວກໍເຮົາຈະມາເລືອກເປັນ Data Link ເນາະ ກົດເຂົ້າໄປ ເລືອກເປັນ Internal UHM ເຂົ້າໄປ Data Source ເນາະ ເລືອກເປັນຊ່ອງສັນຍານໃຫ້ມັນ. ຫຼັງຈາກໄດ້ຊ່ອງສັນຍານແລ້ວ ເປີດ Radio Repeater ພ້ອມເນາະ ໄດ້ແລ້ວເນາະ ເຮົາມາກົດ Start Base ເລີຍ ເປັນອັນສຳເລັດເນາະ. ເຂົ້າໄປທີ່ Setting ເນາະ ເຂົ້າໄປທີ່ Bluetooth Manager ຫຼັງຈາກນັ້ນເສີດຫາ Bluetooth ຊອກຫາຫົວທີ່ວ່າຊິເຊື່ອມເນາະ. ຕົວນີ້ເປັນລະຫັດຫົວ ຄລິກເຂົ້າໄປແລ້ວກົດເຊື່ອມເນາະ. ຫຼັງຈາກເຊື່ອມແລ້ວ ເຮົາຈະມາເຂົ້າ Setting ອີກເທື່ອໜຶ່ງ ເລືອກເປັນ Instrument Setting ເນາະ ເຂົ້າໄປ Rover Setting ເນາະ. ຕັ້ງຄ່າ Data Link ມັນກ່ອນ ເລືອກເປັນ Internal UHF. ຫຼັງຈາກໄດ້ແລ້ວເລືອກເປັນ Data Source ເນາະ ເຂົ້າໄປຕັ້ງຄ່າຊ່ອງສັນຍານມັນເນາະ Channel ເລືອກເປັນຄື້ນມັນເນາະ ໃນທີ່ນີ້ຈະເປັນຄື້ນ 8 ເຮົາເລືອກເປັນຄື້ນ 8 ໄປ. ຫຼັງຈາກນັ້ນເຮົາຈະເຂົ້າໄປທີ່ Power ເນາະ ເລືອກເປັນ High ເພື່ອໃຫ້ປະສິດທິພາບສູງສຸດເນາະ ແລ້ວກໍເປີດໂໝດ Radio Repeater ເນາະ. ຫຼັງຈາກຮຽບຮ້ອຍແລ້ວ ເຮົາຈະກົດກັບໄປໜ້າຫຼັກ. ຫຼັງຈາກກັບໄປແລ້ວ ເຮົາຈະເຂົ້າ Survey ເບິ່ງເນາະ ເພື່ອເບິ່ງສະຖານະມັນວ່າພ້ອມໃຊ້ງານຫຼືບໍ່ເນາະ. ຖ້າວ່າຟິກແລ້ວພ້ອມໃຊ້ງານເນາະ ຟິກແລ້ວ. ໄປທີ່ Setting ເນາະ ຄລິກເຂົ້າໄປ Bluetooth Manager ເພື່ອເຊື່ອມຕໍ່ກັບ Bluetooth ກັບຫົວເນາະ ຣີໂມດກັບຫົວ ເລືອກເປັນລະຫັດຂອງເຄື່ອງເຮົາເນາະ ກົດ Connect ໄປ ຖ້າແປັບໜຶ່ງເນາະ. ຫຼັງຈາກໄດ້ແລ້ວ ເຮົາຈະມາເຂົ້າ Setting ອີກເທື່ອໜຶ່ງ ເລືອກເປັນ Instrument Setting ເລືອກ Rover Setting ເນາະ. ເລືອກ Data Link ຈະເລືອກເປັນ Internal GSM ເນາະ ເພື່ອໃສ່ຊິມເລີຍ. ຫຼັງຈາກນັ້ນເຮົາຈະເລືອກເປັນ Data Source ເນາະ ເຂົ້າໄປຕັ້ງຄ່າໃນການເຊື່ອມ. ໃນທີ່ນີ້ຈະມີໄວ້ໃຫ້ແລ້ວ ເຮົາກໍກົດເຂົ້າໄປເລີຍ. ຖ້າວ່າບໍ່ມີກໍຕັ້ງຄ່າຕາມນີ້ເລີຍເນາະ. ຫຼັງຈາກນັ້ນກົດ Move Point ເລືອກໄປ ເພື່ອເລືອກຫາສັນຍານເນັດ. ຫຼັງຈາກໄດ້ແລ້ວ ເຮົາຈະກົດເຂົ້າໄປອີກເທື່ອໜຶ່ງເນາະ ເລືອກສັນຍານເນັດທີ່ເຮົາຕ້ອງການ. ກົດເຂົ້າໄປແລ້ວ ກົດໂອເຄເລີຍ. ຫຼັງຈາກນັ້ນ ເຄື່ອງມັນຈະເຊື່ອມຕໍ່ອັດຕະໂນມັດໃຫ້ເນາະ ເພາະວ່າຕັ້ງເປັນອັດຕະໂນມັດ ກົດໂອເຄໄປເລີຍ. ເປັນອັນສຳເລັດເນາະ ໃນການເຊື່ອມຕໍ່ກັບຄໍ. ບາດນີ້ເຮົາຊິອອກໄປໜ້າຫຼັກເນາະ ເພື່ອເຂົ້າໄປກວດເບິ່ງວ່າສາມາດ Survey ໄດ້ບໍ່. ເບິ່ງວ່າ Survey Point Survey ເນາະ ໄດ້ເບິ່ງສະຖານະ ຖ້າວ່າຟິກສະແດງວ່າໄດ້ເນາະ ໂອເຄ. ທີ່ Survey ເນາະ ເຂົ້າໄປທີ່ Point Survey ແລ້ວກໍເຂົ້າໄປທີ່ Save ເນາະ ກົດໂອເຄໄປເລີຍ. ຕັ້ງຊື່ຂອງ point ເນາະ ທີ່ເຮົາຈະໄດ້ ແລ້ວກະປ້ອນຄວາມສູງຂອງໄມ້ປູນໃສ່. ກວດສອບເບິ່ງເນາະ ຂໍ້ມູນຄົບບໍ່ ແລ້ວກະກົດໂອເຄໄປເລີຍ. ຮຽບຮ້ອຍເນາະ. ຫຼັງຈາກນັ້ນກົດເບິ່ງຈຸດເນາະ ຈະໄດ້ອອກມາແລ້ວເປັນຈຸດໜຶ່ງທີ່ເຮົາມາເມື່ອກີ້ນີ້. ກົດເຂົ້າໄປ ແລ້ວກໍກົດເລືອກວິວເນາະ ເພື່ອເບິ່ງຂໍ້ມູນລາຍລະອຽດຕ່າງໆຂອງຈຸດ. ເຂົ້າໄປທີ່ໂປຣເຈັກເນາະ ຄລິກໄປເລີຍ. ຫຼັງຈາກນັ້ນໄປທີ່ Import Export File ເນາະ ເລືອກເປັນປະເພດຂອງໄຟລ໌ວ່າເຮົາຊິເອົາໄຟລ໌ນາມສະກຸນອີ່ຫຍັງ. ໃນທີ່ນີ້ຈະເລືອກເປັນນາມສະກຸນ CSV ເນາະ ຕິກໄປເລີຍ. ຫຼັງຈາກນັ້ນເຮົາຈະຂຽນຊື່ໄຟລ໌ເວລາ export ອອກໄປເນາະ ເພື່ອຄວາມງ່າຍໃນການຊອກ ຕັ້ງຕາມໃຈເຮົາເລີຍເນາະ. ຫຼັງຈາກຕັ້ງຊື່ຮຽບຮ້ອຍແລ້ວເນາະ ເຮົາກະກົດໂອເຄໄປເລີຍ. ຖ້າແປັບໜຶ່ງເນາະ ເປັນອັນສຳເລັດເນາະ ໃນການ export ຂໍ້ມູນ. ເຂົ້າໄປທີ່ Survey ເນາະ ເຂົ້າໄປທີ່ Area Survey ຫຼັງຈາກນັ້ນໄປທີ່ Point ເນາະ Add ຫຼັງຈາກນັ້ນໃສ່ຊື່ຂອງ Border ເນາະ ແລ້ວກະໃສ່ສີຂອງ Line ກົດໂອເຄເລີຍ. ແລ້ວກໍເລືອກເອົາ ກົດ Survey ເນາະ ກົດ Save ເພື່ອມາກຈຸດເນາະ ໃສ່ເປັນຊື່ທີ່ວ່າເຮົາຕ້ອງການເລີຍ ຈຸດ. ຫຼັງຈາກໄດ້ຈຸດທີໜຶ່ງມາແລ້ວ ເຮົາຈະມາລອງມາກຈຸດທີສອງເບິ່ງເນາະ ກົດ Save ໄປ. ຕັ້ງຊື່ທີ່ເຮົາຕ້ອງການ ຄວາມສູງຄືເກົ່າເນາະ ແລ້ວກະກົດໂອເຄໄປ. ໄດ້ຈຸດທີສອງລະ ຈະເປັນສອງຈຸດເນາະ ເສັ້ນເປັນສີແດງເນາະ ທີ່ເຮົາຕັ້ງຄ່າໄວ້. ດຽວເຮົາມາລອງຈຸດທີສາມ ກົດໂອເຄໄປເນາະ ຊື່ທີ່ເຮົາຕ້ອງການກັບຄວາມສູງ ກົດໂອເຄໄປ. ນີ້ຈະໄດ້ເປັນເສັ້ນສີແດງ ແລ້ວກະທາງໃນເປັນສີທີ່ເຮົາຕັ້ງໄວ້ເນາະ. ຈຸດທີສີ່ ຫຼັງຈາກນັ້ນກໍເປັນທີ່ສຳເລັດເນາະ ທີ່ເຮົາຕັ້ງໄວ້ເມື່ອກີ້ນີ້. ໄປທີ່ Tool ເນາະ ເລືອກເປັນ Calculate ເລືອກເປັນ COGO ເນາະ. ເຮົາຈະເລືອກຮູບແບບການວັດແທກເປັນ Distance Intersection ເນາະ. ເລືອກຈຸດທີ່ວ່າເຮົາມີຢູ່ແລ້ວເນາະ ເຂົ້າໄປ. ໃນທີ່ນີ້ຈະສົມມຸດເປັນ D1 ກໍແລ້ວກັນເນາະ. ຫຼັງຈາກໄດ້ຈຸດທີໜຶ່ງແລ້ວ ແລ້ວເຮົາກໍມາປ້ອນໄລຍະຈຸດຫັ້ນໃສ່ເນາະ ໄລຍະຈາກຈຸດທີໜຶ່ງຫາຈຸດທີ່ເຮົາຢາກໄດ້ເນາະ. ໃນທີ່ນີ້ສົມມຸດວ່າເປັນ 1 ແມັດຊະ. ຫຼັງຈາກນັ້ນເຮົາຈະມາຕັ້ງຄ່າຈຸດທີສອງ Point B ເລືອກຈຸດຄືເກົ່າເນາະ. ສົມມຸດວ່າເປັນ D2 ເນາະ ຄລິກໄປເລີຍ ແລ້ວເຮົາກໍມາປ້ອນໄລຍະຄືເກົ່າ. ສົມມຸດວ່າເປັນ 1.5 ແມັດເນາະ ຕົວນີ້ ປ້ອນໄປເລີຍ 1.5 ກົດ Calculate ເບິ່ງເນາະ ຈະໄດ້ຄ່າ ແລ້ວເຮົາກໍກົດ Save ໄປ. ຫຼັງຈາກນັ້ນເຮົາຈະມາເບິ່ງຄ່າມັນເນາະ ເຂົ້າໄປ Survey ເຂົ້າໄປ Point Survey ເນາະ ເຂົ້າໄປ View ຈະໄດ້ເປັນ D3 ອອກມາ.